ສະບາຍດີພີ່ນ້ອງ ສະຫວັດດີຄັບພີ່ນ້ອງຄັບ ພົບພໍ້ກັບຊ່ອງບ່າວບົວຄືເກົ່າພີ່ນ້ອງ. ມື້ນີ້ບ່າວບົວຊິມາຣີວິວຮ້ານຕັດຜົມເນາະພີ່ນ້ອງເນາະ ແລ້ວກໍຖ່າຍບັນຍາກາດຕາມຊົນນະບົດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນເນາະ. ກໍຄືມື້ນີ້ກໍໄດ້ຕັດຜົມໃຫ້ລູກຄ້າມາແຕ່ເຊົ້າແລ້ວເນາະ ຕອນນີ້ກໍນັ່ງຖ້າລູກຄ້າເພິ່ນພີ່ນ້ອງເນາະ. ນີ້ກະ ບ່າວບົວກໍບໍ່ຄ່ອຍໄດ້ໄປຖ່າຍຄລິບນັ້ນນີ້ພີ່ນ້ອງເນາະ ບໍ່ໄດ້ໄປຖ່າຍຄລິບຊ່ວຍເຫຼືອເນາະພີ່ນ້ອງເນາະ. ກໍຄືເຮົາກໍທຳງານສາຍໂຕນີ້ ມັນກໍຄົນລະສາຍພີ່ນ້ອງ ເຮົາກໍຖ່າຍແບບນີ້ພີ່ນ້ອງເນາະ ອາດຈະບໍ່ມີໃຜເບິ່ງພີ່ນ້ອງ ຫຼືວ່າບໍ່ມີຄົນເບິ່ງກໍແລ້ວແຕ່ພີ່ນ້ອງເນາະ. ເຮົາກະບໍ່ຖິ້ມບໍ່ປະເລື່ອງຊ່ອງຢູທູບພີ່ນ້ອງ. ມື້ນີ້ກະຊິມາຣີວິວອີກຄືເກົ່າພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວບົວກະເອົາແຕ່ງານກັບງານພີ່ນ້ອງເນາະ ງານເລື່ອງຕັດຜົມຫັ້ນແຫຼະພີ່ນ້ອງເອີຍ. ກໍຄືເຮົາກໍມັກອາຊີບໂຕນີ້ແດ່ພີ່ນ້ອງ ໂຕນັ້ນກໍອາຊີບໂຕນັ້ນເປັນອາຊີບເສີມໜ້ອຍໜຶ່ງເນາະ. ເລື່ອງຢູທູບກໍຕ້ອງໄດ້ຖ່າຍພີ່ນ້ອງ ເຮົາກໍໄດ້ເຮັດມັນເຕັມທີ່ພີ່ນ້ອງເນາະ. ມື້ນີ້ກໍຊິມາຣີວິວບັນຍາກາດພີ່ນ້ອງ ມື້ນີ້ ມື້ວານຊືນນີ້ກໍໜາວໆ ພີ່ນ້ອງ ມື້ນີ້ກໍທຳມະດາພີ່ນ້ອງ ມື້ນີ້ບໍ່ຄ່ອຍໄດ້ໜາວປານໃດ. ເຮົາກໍຖ້າລູກຄ້າພີ່ນ້ອງມື້ນີ້. ນີ້ເນາະພີ່ນ້ອງເນາະ ມື້ນີ້ກໍມາຣີວິວກະຈົກພີ່ນ້ອງຕອນນີ້ ແລ້ວກະອຸປະກອນໃນຮ້ານຂອງຊ່າງບົວບາແບ້ ມັນບາເບີນະພີ່ນ້ອງ. ນີ້ບ່າວບົວແບບຈັດໜັກຈັດເຕັມພີ່ນ້ອງເນາະ ແບບທັງໜ້າທັງຫຼັງເລີຍ ທັງໜ້າເປັນໂຕໃຫຍ່ເລີຍພີ່ນ້ອງເນາະ. ນີ້ ທາງໜ້ານີ້ກໍພໍດີພີ່ນ້ອງເນາະ ທາງໜ້ານີ້ພໍດີງາມ ຄົມ ທາງໜ້ານີ້ພີ່ນ້ອງເນາະ ຄົມກວ່າທາງຫຼັງອີກ ໜາອີກກະຈົກເນາະ ໜາບຶກສ່ຳນີ້ພີ່ນ້ອງ ໜາ ເບິ່ງກໍຮູ້ພີ່ນ້ອງວ່າໜາເນາະ ເບິ່ງສີຜິວຂອງເຮົາກໍຮູ້ວ່າໜາ. ຮູ້ສຶກວ່າຊ່ວງນີ້ຮູ້ສຶກວ່ານ້ຳໜັກຂຶ້ນໜ້ອຍໜຶ່ງພີ່ນ້ອງ ເພາະວ່າບ່າວບົວກໍສະໜຸກໜ້ອຍໜຶ່ງ ອາຊີບກໍບໍ່ໄດ້ໜັກປານໃດພີ່ນ້ອງເນາະ ກໍຮູ້ສຶກວ່າສະໜຸກ ແລ້ວກໍຈັ່ງໃດຂອບຄຸນຫຼາຍໆ ຂອບຄຸນຜູ້ໃຫຍ່ໃຈດີໄມ້ຮັກທາງຝັ່ງໄທພີ່ນ້ອງເນາະ ທີ່ໃຫ້ບ່າວບົວໄດ້ມາຢູ່ຈຸດນີ້. ຈັ່ງໃດຂໍຂອບໃຈຫຼາຍໆ ຂອບຄຸນຫຼາຍໆເດີເນາະ ຂອບຄຸນທຸກກຳລັງໃຈເນາະພີ່ນ້ອງເນາະ. ຕອນນັ້ນບ່າວບົວກະສູ້ເລື່ອງຢູທູບພີ່ນ້ອງ ສູ້ຫຼາຍໆຢ່າງພີ່ນ້ອງ ກໍຄືຕອນນີ້ກະ ເຮົາກະເຮັດຢູທູບນຳແດ່ ແລ້ວກະເຮັດສາຍອາຊີບໂຕນີ້ແດ່ພີ່ນ້ອງເນາະ ເພື່ອຢູທູບມັນກໍເປັນລາຍໄດ້ເສີມໜ້ອຍໜຶ່ງໂຕນີ້ ເລື່ອງອາຊີບຕັດຜົມມັນກະລາຍໄດ້ປະຈຳແຕ່ລະມື້ແຕ່ລະວັນຂອງເຮົາພີ່ນ້ອງເນາະ ຊິປະມານນີ້ ບ່າວບົວກໍໄດ້ເນາະ. ນີ້ ກະທາງນີ້ກະຄ່ອນຂ້າງຈະໃຫຍ່ ໃຫຍ່ແຮງໂຕນີ້ເນາະ ຄວາມຍາວນີ້ກະຄ່ອນຂ້າງຈະ 90 ບໍ ປະມານນັ້ນ 96 ເນາະ ຄວາມກວ້າງກະ 69 ເຊັນນະພີ່ນ້ອງ ກວ້າງໄປທາງນີ້ເນາະ ຄ່ອນຂ້າງຈະໃຫຍ່ແຮງເລີຍພີ່ນ້ອງເນາະ. ອຸປະກອນກະ ໂອ້ ສຸດຍອດເລີຍເນາະພີ່ນ້ອງເນາະ ຄົບທຸກຢ່າງແລ້ວ. ນີ້ ແຈ້ວອັນນີ້ເນາະ ແຈ້ວກັນຄົງກັນຂອບພີ່ນ້ອງ ໃຫ້ມັນຄົມ ແລ້ວກໍສຸດໆເນາະພີ່ນ້ອງ. ນີ້ເຫັນບໍ່ ອຸປະກອນຫຼາຍຢ່າງ ນີ້ ໂຕນີ້ແຮງງາມ ໂຕນີ້ເນາະ ລາຍງາມແຮງເລີຍ. ສຳລັບຊ່າງບົວບາເບີຕ້ອງເຮັດເຕັມທີ່ພີ່ນ້ອງເນາະ. ອຸປະກອນເນາະ ນີ້ ປະນີ້ພີ່ນ້ອງ ສາມດ້ານເລີຍ ໂຕນີ້ໂຕນ້ອຍ ໜຶ່ງ ສອງ ສາມ ນີ້ເຮົາເຮັດ ພໍເຮົາເຮັດແລ້ວເຮັດເຕັມທີ່ເດ້ພີ່ນ້ອງ. ສຳລັບບ່າວບົວແລ້ວເຮັດແບບເອົາຈິງເອົາຈັງເນາະພີ່ນ້ອງເນາະ. ນີ້ ອັນນີ້ກະບ່ອນນັ່ງຂອງລູກຄ້າເນາະພີ່ນ້ອງ ແບບສະໄຕມິນິມອລເນາະພີ່ນ້ອງເນາະ ແບບບໍ່ມີໃຜມີພີ່ນ້ອງເນາະ ສະໄຕແບບບ້ານໆເຮົານະ ເອົາງ່າຍໆພີ່ນ້ອງ ແບບບໍ່ຫຼູບໍ່ຫຼາພີ່ນ້ອງເນາະ ສຳລັບຮ້ານຊ່າງບົວເນາະ. ຕອນນີ້ກໍເຫຼືອແຕ່ຕັ່ງນັ່ງພີ່ນ້ອງເນາະ ຕອນນີ້ກໍຍັງປີໜ້າອີກພີ່ນ້ອງເນາະ ປີໜ້າກໍຕ້ອງເຮັດໃຫ້ໄດ້ໂຕນີ້ເນາະ. ປີໜ້າ ປີນີ້ກະຢຸດໄປສ່ຳນີ້ກ່ອນພີ່ນ້ອງເນາະ ເອົາສ່ຳນີ້ກ່ອນ ບໍ່ຕ້ອງໄປຫຼູຫຼາ ບໍ່ຕ້ອງໄປລົງທຶນມາກມາຍພີ່ນ້ອງເນາະ. ດຽວມັນຊິແຈ້ງແຮະ ມັນບໍ່ແຈ້ງດອກ. ນີ້ ຮ້ານຂອງຊ່າງບົວນີ້ບໍລິການແບບເຕັມທີ່ພີ່ນ້ອງເນາະ ກິນນ້ຳກໍກິນຟຣີພີ່ນ້ອງເນາະ. ນີ້ ຄິດເບິ່ງພີ່ນ້ອງ ຄຸ້ມເນາະ ຄຸ້ມເລີຍພີ່ນ້ອງ ກິນຟຣີເລີຍ. ຊິພາມາເບິ່ງບັນຍາກາດອີກ ນີ້ ບັນຍາກາດບ້ານເຮົານີ້ພີ່ນ້ອງ ຄືໂຄດແບບສຸດຍອດນະ. ບ້ານນອກບ້ານນາເຮົາກໍແບບສະດວກສະບາຍແລ້ວພີ່ນ້ອງເນາະ. ອັນນີ້ກໍຫຼັກສັນຍານນີ້ ຫຼັກເຄືອຂ່າຍມັນຕໍ່ໜ້າຮ້ານຊ່າງບົວພີ່ນ້ອງ ກໍຄ່ອນຂ້າງຈະດີແຮງ. ຜູ້ໃດຢາກມາໃຊ້ບໍລິການກໍມາໄດ້ ພໍ່ແມ່ພີ່ນ້ອງເອີຍ. ບັນຍາກາດເນາະ ນີ້ ພາເບິ່ງບັນຍາກາດຕາມໝູ່ບ້ານເຮົາກໍຊິປະມານນີ້ພີ່ນ້ອງ. ບ້ານເຮົາ ຮ້ານເຮົາອາດຈະບໍ່ມີທຳເລນະພີ່ນ້ອງເນາະ ອາດຈະບໍ່ຄ່ອຍໄດ້ຢູ່ເສັ້ນທາງໃຫຍ່ ແຕ່ວ່າກະມັນເປັນຊອຍຂອງໝູ່ບ້ານເນາະພີ່ນ້ອງເນາະ. ແຕ່ວ່າເຮົາກໍອາໄສແບບສ້າງຫຼາຍໆແພລດຟອມເນາະ ລົງແພລດຟອມ ຫຼາຍແພລດຟອມເລີຍ ເຮົາລົງ ລູກຄ້າເພິ່ນກໍເບິ່ງຕາມນັ້ນເນາະ. ນີ້ ເຫຼືອຕອນນີ້ກໍເຫຼືອຄວາມຝັນຂອງບ່າວບົວກໍຄືປູກຕົ້ນໄມ້ພີ່ນ້ອງເນາະ ປູກໝ່ອງນີ້ແຫຼະນີ້ ຊິປູກໝ່ອງນີ້ເນາະ. ນີ້ຕົ້ນໄມ້ຊິປູກ ບໍ່ຮູ້ວ່າຊິປູກຕົ້ນໄມ້ຫຍັງພີ່ນ້ອງເນາະ. ເບິ່ງພີ່ນ້ອງນີ້ ນີ້ບ່າວບົວກໍຖົມໄວ້ແລ້ວນະພີ່ນ້ອງເນາະ. ຕອນນີ້ກໍປະສົບສຳເລັດເນາະ ນີ້ຖົມລຽບຮ້ອຍເນາະພີ່ນ້ອງ ຖົມ ເຫັນບໍ່? ບ່າວບົວບ້ານນານີ້ເຮັດແທ້ທຳຈິງພີ່ນ້ອງ ແຮະ ຍ້ອງຕົວເອງແລ້ວບາດນີ້. ປະມານນີ້ພີ່ນ້ອງເນາະ ນີ້ບັນຍາກາດເນາະ ມັນກະບໍ່ໄດ້ຢູ່ໄກຈາກຕະຫຼາດພີ່ນ້ອງເນາະ. ເອົາງ່າຍໆກໍຄືຂ້າມໄປຕົວນີ້ກໍຄືແມ່ນຕະຫຼາດເລີຍເນາະພີ່ນ້ອງ. ນີ້ກໍຄືແບບທຳເລກະຄ່ອນຂ້າງຈະສະດວກສະບາຍຢູ່ ອີກຢ່າງເຮົາກໍບໍ່ໄດ້ເຊົ່າ ເຮົາກໍບໍ່ໄດ້ ຄ່ານ້ຳຄ່າໄຟເຮົາກໍບໍ່ໄດ້ເຊົ່າຫຍັງເນາະ. ຄັນເຮົາໄປເຊົ່າໃນຕະຫຼາດມັນກໍບໍ່ຄ່ອຍແບບປານໃດພີ່ນ້ອງເນາະ ເຮົາເຊົ່າແລ້ວມັນກະຫຼາຍຢ່າງພີ່ນ້ອງ. ຄັນເຮົາຊິເຊົ່າໃນຕະຫຼາດມັນກະຄ່ອນຂ້າງຈະຄ່າຫ້ອງ ແລ້ວກະຄ່າອາກອນອີກ ແລ້ວກະມັນການຕະຫຼາດພີ່ນ້ອງ ເຂົາກໍຕ້ອງເກັບຢູ່ແລ້ວເນາະ. ແຕ່ວ່າເຮົາຢູ່ຮ້ານຂອງເຮົານີ້ມັນກະບໍ່ໄດ້ເກັບຫຍັງເລີຍພີ່ນ້ອງ ກໍໂຄດແບບສະດວກສະບາຍເນາະ. ກໍຊິປະມານນີ້ພີ່ນ້ອງເນາະ ກະຮ້ານຊ່າງບົວກະເຮົາອາໄສດ້ວຍສີມືຂອງເຮົາເລີຍພີ່ນ້ອງ ສີມືລ້ວນໆເນາະ. ກະການຕັດຜົມມັນກະລົງໃນຫຼາຍແພລດຟອມເລີຍ ບໍ່ວ່າຈະເປັນ ເອົາງ່າຍໆກໍຄືຫຼາຍແພລດຟອມເລີຍ ບ່າວບົວລົງພີ່ນ້ອງເນາະ. ກໍຄືສ່ວນຫຼາຍນີ້ຈະໂດ່ງດັງຈາກຕັອກຕັອກເນາະ ຫຼືວ່າຕໍຕໍນັ້ນເອງພີ່ນ້ອງເນາະ. ກໍຊິປະມານນີ້ເນາະ ຈັ່ງໃດກໍຂໍຂອບຄຸນຫຼາຍໆ ຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆທ່ານເນາະ ທີ່ມາໃຫ້ກຳລັງໃຈເນາະ. ກໍຄືຕອນນີ້ກໍຄ່ອຍເປັນຄ່ອຍໄປເລື້ອຍໆ ເລື່ອງຢູທູບເນາະພີ່ນ້ອງເນາະ ບ່າວບົວກໍໄປເລື້ອຍໆ ໃຈເຢັນໆເນາະພີ່ນ້ອງເນາະ ບໍ່ຕ້ອງໄປລີບຮ້ອນມັນເນາະ ເຮົາບໍ່ຕ້ອງໄປຊີຣຽສຂອງມັນເນາະ ກໍເຮັດໄປເລື້ອຍໆ. ກໍຊິປະມານນີ້ເນາະພີ່ນ້ອງເນາະ ເຮົາກໍຊິຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງ ແລ້ວກໍຢ່າລືມຝາກກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ບ່າວບົວເນາະ ເພື່ອເປັນກຳລັງໃຈໃຫ້ບ່າວບົວກັນຕໍ່ໆໄປພີ່ນ້ອງເນາະ. ກໍຄືເຮົາກໍຈັດອາຊີບຕົວນີ້ເຕັມທີ່ເນາະ ສຳລັບເຮົາ ກໍຄືແບບເຕັມທີ່ເລີຍເນາະ. ສຳລັບຄລິບນີ້ກໍບາຍບາຍແລ້ວເດີ ບາຍບາຍພີ່ນ້ອງ. ຂອບຄຸນຫຼາຍໆ ຂອບຄຸນພໍ່ແມ່ພີ່ນ້ອງຝັ່ງໄທຫຼາຍໆເດີເນາະ ທີ່ສະໜັບສະໜູນບ່າວບົວຕັ້ງແຕ່ເລີ່ມສູນຈົນມາຮອດຈຸດນີ້ ກໍຄ່ອນຂ້າງຈະໄປໄກໜ້ອຍໜຶ່ງພີ່ນ້ອງເນາະ. Let's go.